ລາວແດງມັນຂ້າໂຫດເດ້. ຂ້າພະເຈົ້າບໍ່ຢາກເລົ່າມາດອກ ມັນແຄ້ນເລື່ອງນີ້ນະ. ເລື່ອງໄປສຳມະນາກໍບໍ່ແມ່ນເຂົາຈັບໄປໄດ໋. ຄຳມ່ວນ ບຸບຜາເວົ້າ ໃຜໄປໄວໄດ້ມາໄວ ເຊີນໄປ. ເອົາໄປເຂົ້າສຳມະນາຢູ່ໂພນເຄັງກ່ອນ ແລ້ວກໍຂົນໃສ່ຍົນໄປ ໄປຮຽນ ໄປເບິ່ງຊຳເໜືອມັນເປັນແນວໃດ ໄປເບິ່ງຊາຍແດນເປັນແນວໃດໃດ. ໄປໄດ້ 3 ເດືອນ 6 ເດືອນບໍ່ໄດ້ມາແລ້ວ ລູກນ້ອງຮູ້ຈັກໄດ້ບາດນີ້ ລູກນ້ອງໂຕນໜີເບິດ. ຈຳນວນໜຶ່ງເຂົ້າປ່າປະກອບອາວຸດຕໍ່ຕ້ານຄືນ. ແຂວງສະຫວັນນະເຂດຕໍ່ຕ້ານໜັກກວ່າໝູ່. ມີຄົນປະກອບອາວຸດປະມານ 8,000 ຄົນ ແຂວງສະຫວັນນະເຂດນະ. ດຽວຈະເລົ່າໃຫ້ຟັງທັງໝົດນີ້ແຫຼະ. ລຸງສຸນທະລາໃນຕອນນັ້ນ ທະຫານກໍບໍ່ໄດ້ເປັນ ເປັນພະຍາບານຢູ່ໂຮງໝໍເຊໂນ. ຮຽນແພດຮຽນໝໍກໍຮຽນນຳດັອກເຕີໂຣເລນັ້ນແຫຼະ ພໍ່ລ້ຽງນັ້ນແຫຼະ. ລາວໃຫ້ຮຽນຢູ່ບ້ານ ແລະກໍລາວໃຫ້ຮຽນພິເສດ. ໄດ້ເງິນ ຂ້າພະເຈົ້າມີເງິນກິນ ເດືອນລະ 10,000 ກວ່າກີບ ວ່າຊັ້ນໄປ 10,000 ກວ່າກີບ. ນັສວິລ ເທນເນຊີ ກ່ອນກັບລາວ ແມ່ນແຫຼະ ແມ່ນ ພົມມາ ທ່ານພົມມາຖືເວົ້າຖືກ. ຫຼັງຈາກນັ້ນພີ່ນ້ອງ ລາວແດງມັນເຄື່ອນໄຫວໂຄສະນາຊວນເຊື່ອ. 1974 ມັນເຄື່ອນໄຫວໜັກ ສະຫວັນນະເຂດ ໜອງບົກ ທ່າແຂກ ວຽງຈັນ ປາກເຊ. ໂຄ່ນລົ້ມລັດຖະບານໃນບາດນີ້ ໂຄ່ນລົ້ມແລ້ວຈະປົດອາວຸດເລີຍເດ້. ນາຍພົນວັງປາວລາວບໍ່ຍອມປົດ. ຄຳຕ້ອງ ຫາເຫດຜົນແມ້ ຄຳຕ້ອງ ໂຕເປັນລາວບໍ່ ຫຼືເປັນຄວາຍ? ເປັນລາວບໍ່ ຫຼືເປັນຄວາຍ ຄຳຕ້ອງ? ຄັນມຶງເປັນລາວ ມຶງຟັງດີໆ ກູຢ້ານວ່າມຶງເປັນແກວຫັ້ນລະ ຫຼືມຶງຂາຍຊາດ ມຶງບໍ່ຮູ້ຈັກທີ່ຈັກແດນ ບັກຄວາຍເນາະ. ເອົາ ໃຫ້ມັນຢູ່ນີ້ແຫຼະ ມັນຟັງ. ເຊື່ອບໍ່ເຊື່ອ ຄົນຟັງເບິດທີບຫັ້ນແຫຼະ ເບິດໂລກຫັ້ນແຫຼະ. ສະບາຍດີເກີມ ໃຫ້ບັກຄຳຕ້ອງມັນນັ່ງຟັງເດີ. ໃນເມື່ອມັນເປັນຈັ່ງຊັ້ນແລ້ວ ນາຍພົນວັງປາວນີ້ລາວວ່າ ຖ້າປົດອາວຸດນີ້ ທະຫານບໍ່ມີປືນຄືໝາໂຕໜຶ່ງ ລາວວ່າ ລາວບໍ່ປົດໃດ໋. ລາວປົດດາວນາຍພົນຖິ້ມໃສ່ໂຕະໃສ່ໜ້າສຸວັນນະພູມາໂລດ ຍ່າງອອກຈາກຫ້ອງປະຊຸມ. ຍ່າງອອກຈາກຫ້ອງປະຊຸມເດ້ ນັກສຶກສາຫຼົງທີບແຫຼະຕອນນັ້ນ. ໝູ່ຂ້າພະເຈົ້ານີ້ ໃນສະຫວັນນະເຂດນີ້ມີຜູ້ໃດແດ່? ມີບັກເວດຄຳ ມີອີກຫຼາຍຄົນ ຂ້າພະເຈົ້າຈະບໍ່ບອກຊື່ ມັນຊິແຕະຕ້ອງເຂົາ. ແຕ່ເວດຄຳມັນເປັນສ່ຽວຂ້າພະເຈົ້າ ມັນເປັນນ້ອງຂອງແສນຄຳ ວົງວະລະລາດ. ອ້າຍມັນເປັນປະທານນັກສຶກສາ ມັນເລີຍເຊື່ອຢ່າງຕາຍໃຈວ່າຊິໄດ້ເປັນເຈົ້າເປັນນາຍ. ມັນໄປປະທ້ວງລົ້ມລ້າງ ໄລ່ເຈົ້າໄລ່ນາຍ ໄລ່ຄົນ ຍຶດລົດເຂົາ ຍຶດເຮືອນເຂົາ ມັນເຮັດ. ຂ້າພະເຈົ້າຍັງບໍ່ໜີ. ມັນໄປປະທ້ວງແລ້ວ ມັນມາກິນເຂົ້ານຳຂ້າພະເຈົ້າ. ມັນເອົາໜັງສືການເມືອງ 18 ຂໍ້ມາໃຫ້ຂ້າພະເຈົ້າອ່ານ. ໂອ້ຍ ເວດເອີຍ ມຶງຝັນເຟີ້ບໍ່? ຂ້າພະເຈົ້າກໍເລີຍວ່າ ມຶງເຊື່ອຄອມມິວນິດຫວາ? ມຶງເຊື່ອຄອມມິວນິດຫວາ? ມັນຕົວະມັນຫຼອກສູ. ມັນກະຫົວ ຂ້າພະເຈົ້າເວົ້າຈັ່ງຊັ້ນ. ນັກສຶກສາບໍ່ໄດ້ໃຊ້ຄວາມຮຸນແຮງດອກ ເພາະວ່າທະຫານຕອນນັ້ນ ລັດຖະບານສັ່ງບໍ່ໃຫ້ຈັບ ບໍ່ໃຫ້ຈັບ ບໍ່ໃຫ້ຜູກ ບໍ່ໃຫ້ມັດ ໃຫ້ເຂົາເຈົ້າໃຊ້ສິດຂອງເຂົາເຈົ້າໃນການປະທ້ວງ ໃນການເຄື່ອນໄຫວ. ມັນຮັບຄວາມຈິງບໍ່ໄດ້ດອກ ຖ້າເຮົາເວົ້າຄວາມຈິງນະ. ໃຫ້ມັນນັ່ງຟັງ ມັນທໍລະມານມັນນີ້ແຫຼະ. ຄົນລາວທັງປະເທດເຂົາເລີ່ມຮູ້ແລ້ວ. ໃນແຂວງສະຫວັນນະເຂດ 1976 ຄົນເລີ່ມຕໍ່ຕ້ານເດ້ ໂຕນເຂົ້າປ່າປະກອບອາວຸດເດ້ ປະມານ 8,000 ຄົນ. ມຶງຟັງໄວ້ຄຳຕ້ອງ ກູ ກູຊິປະທີ່ຄຳເວົ້າວ່າມັນເປັນໄປຈັ່ງໃດນັ້ນ ວ່າເຂົາປະກອບອາວຸດແລ້ວເຂົາຂ້າພວກລາວແດງນີ້ຫຼາຍປານໃດ ເຂົາຍິງແກວຕາຍຫຼາຍປານໃດ. ກູຢາກບອກໃຫ້ມຶງຮູ້ ຄຳຕ້ອງ ກູເປັນນາຍໝໍຢູ່ໂຮງໝໍດ່ານຫຼົບເລກ 9 ທະຫານດ່ານຫຼົບເລກ 9 ເດີ ຄຳຕ້ອງເດີ ກູເປັນນະເດີ ມຶງຟັງຄັກໆ. ກູຢູ່ໃນກອງທັບລາວແດງມຶງຫັ້ນແຫຼະ ໂຮງໝໍທະຫານລາວແດງມຶງຫັ້ນແຫຼະ ເຂົ້າໃຈ? ກູໄປເກັບສົບຢູ່ບ້ານເຫຼົ່າສຸລິຍະ ບ້ານໂພນ 100 ກວ່າສົບບາດດຽວ. ກອງພັນ 207 ກັບທະຫານດັດກົງຫວຽດນາມຢູ່ຫ້ວຍກະແສະ ໄປຕາຍຢູ່ນັ້ນ 100 ກວ່າຄົນ ພີ່ນ້ອງ. ຂ້າພະເຈົ້າໄປເກັບສົບມາ ຖືກພວກກູ້ຊາດຈັດການ ດ້ວຍປືນລູກຊອງ, ປືນອາກາ, B40, M79 ແລ້ວທອນຈື່ບ້ານໜອງຂຽດເຫຼືອງບໍ່? ບ້ານໜອງຂຽດເຫຼືອງມັນຕາຍ 80 ຄົນ ລຸງໄປເກັບສົບມັນ. ບັກຜູ້ກອງນວນ ຫຳໄຂ່ຕໍ່ນວນໝາກພ້າວ ບັກຜູ້ກອງນວນ ນາຍຮ້ອຍ ບັກຜູ້ກອງນວນ ຜູ້ບັນຊາການກອງຮ້ອຍ ຂົວເຊບັ້ງໄຟ ຕາຍຢູ່ໜອງຂຽດເຫຼືອງ 80 ຄົນ. ມີລູກນ້ອງມັນຄົນໜຶ່ງຕິດບາດທະຍັກ ຂ້າພະເຈົ້າປົວເອົານະ ທີ່ເວົ້າໃຫ້ຟັງນະ. ແລ້ວຕາຍຢູ່ບ້ານແກ້ງໂພສີ ມັນມີກະຈາຍ ແຕ່ຕາຍໄດ້ລະ ຫຳໄຂ່ຕໍ່ນວນໝາກພ້າວແຕກ ໂຕບໍ່ມີບາດ ດຳປື້ໆ. ຕາຍຢູ່ບ້ານແກ້ງໂພສີ ຄຸຍບຶງແດງ ປະມານ 60 ຄົນ ຫາມກັນທັງເວັນທັງຄືນ ມັນຫາມກັນໄປ. ທະຫານມາແຕ່ໜອງບົກ ມາແຕ່ຂົວເຊບັ້ງໄຟແດ່ ມາຕາຍຢູ່ຫັ້ນ ທະຫານລາວແດງເດ້. ສູ້ກັນຫຼາຍປີພີ່ນ້ອງ ເພາະຕອນນັ້ນປະເທດໄທຍັງສະໜັບສະໜູນຢູ່ ປະເທດໄທຍັງລະແວງພວກຄອມມິວນິດຢູ່. ຂ້າພະເຈົ້າໂຕນມາປີ 1979 80 ຍັງມີແຄ້ມທະຫານກູ້ຊາດ ຢູ່ນາຄອກຄວາຍ ຢູ່ບ້ານແພງ ຢູ່ບຶງການ ເລາະຊາຍແດນປະເທດໄທ ຢູ່ເຂມມະລາດ ມີແຄ້ມພວກກູ້ຊາດເຕັມຢູ່. ເຂົາໃຫ້ອາວຸດສອງສາມກະບອກປະຈຳຄ້າຍຍາມ ຖ້າຂ້າມໄປ ເຂົາກໍໃຫ້ອາວຸດໄປ ໄດ້ອາວຸດກັບມາ ເຂົາກໍຍຶດເອົາ. ທະຫານລາວເຕີບໂຕບໍ່ໄດ້ ເພາະເຂົາຍຶດເອົາໄປເບິດອາວຸດ ໄດ້ອາວຸດມາເທົ່າໃດ. ດັ່ງນັ້ນ ພວກສີຍອນ ພວກໝູ່ນີ້ ພວກກິທົມ ພວກໄພວັນໝູ່ນີ້ ເຂົາຈຶ່ງບໍ່ເອົາອາວຸດມາ. ເວລາເຂົາຕີອາວຸດໄດ້ ເຂົາຍຶດອາວຸດໄດ້ຈາກລາວແດງ ຂ້າພະເຈົ້າອາຍຸ 17 ປີ ຂ້ອຍສັນຍາຊິຕັດຫົວພວກລາວແດງໃຫ້. ໃນຕອນນັ້ນ ພວກໄພວັນ ພວກສີຍອນ ພວກກິທົມ ພວກສີໃສ ເຂົາບໍ່ເອົາອາວຸດມາ ເຂົາຍຶດອາວຸດຈາກພວກລາວແດງໄດ້. ເຂົາຕີສາງນາເຊັງ ເຂົາຈູດສາງນາເຊັງ ຂ້າພະເຈົ້າຍັງຢູ່ຫັ້ນພີ່ນ້ອງ. ເຊໂນຢູ່ດົງຫຼວງຕາຍ ບໍ່ຕ່ຳກວ່າ 30 ຄົນ ລົດ 16 ຄັນໄຟໄໝ້ ລົດລຳລຽງຂອງພວກລາວແດງນີ້ໄໝ້ເບິດ. ເຂົາຕີຢູ່ດົງຫຼວງ ທະຫານ 400 ຄົນ ພວກກູ້ຊາດນີ້ນະ ຈັດການຍຶດອາວຸດໄດ້ ຈັບພວກນີ້ໄດ້. ເຫັນບໍ່ລະພີ່ນ້ອງ? ສະບາຍດີລູກຫຼານທຸກຄົນເນາະ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຈະເວົ້າໃຫ້ມັນຮູ້ ເວົ້າໃສ່ຫູມັນ ວ່າຄົນລາວເຮົາເຂົາສູ້ ແຕ່ມັນຜິດພາດຢູ່ບ່ອນໃດ? ປະເທດໄທປ່ຽນນະໂຍບາຍ ປ່ຽນສະໜາມລົບເປັນສະໜາມການຄ້າ. 1978 79 78 ແມ່ນ ລາວເຮົາ ການຕໍ່ສູ້ຂອງລາວເຮົາເລີ່ມອ່ອນແອລົງຕອນນີ້ແຫຼະ. ແລ້ວເຈົ້ານາຍຜູ້ຕໍ່ສູ້ ຫົວໜ້າຕໍ່ສູ້ ຖືກຜັກດັນໃຫ້ໄປຕ່າງປະເທດ. ມີຫຼາຍຄົນ ຂ້າພະເຈົ້າຮູ້ ພວກນັກຕໍ່ສູ້ນີ້ນະ. ມີບັກເດດລູກຜູ້ແທນທົງ ຂ້າພະເຈົ້າກໍໄປເຮືອນມັນ ແຕ່ມັນບໍ່ຈື່ຂ້າພະເຈົ້າດອກ. ບັກເດດລູກຜູ້ແທນທົງ ຍັງໂຕນພີ່ນ້ອງ. ບັກນີ້ໂຕນມາຢູ່ອາເມລິກາ. ຄືຊິແມ່ນຊາດຊາຍເນາະ. ຕໍ່ມາແລ້ວກໍແມ່ນຊະວະລິດ. ຫຼັງຈາກບ້ານຮົ່ມເກົ້າແລ້ວ ມັນປ່ຽນນະ. ນີ້ແຫຼະ ແບບນັ້ນແຫຼະ ແບບຢູເຄຣນນັ້ນແຫຼະ ປ່ຽນຂ້າງໄປສະໜັບສະໜູນສັດຕູ ເພື່ອຈະໃຫ້ຕົວເອງປອດໄພ. ແຕ່ວ່າລາວຕ້ອງຕາຍ ລາວ ປະຊາທິປະໄຕລາວຕ້ອງດັບ. ໜ້າເສຍໃຈນະຄັບ ເສົ້າໃຈ ແລະ ໂສກໃຈທີ່ສຸດ. ຄວາມຈິງຖືກບິດເບືອນ ຖືກເອນອຽງ. 1000 ໂດລາ ບໍ່ຢາກເວົ້າຫຍັງ ບໍ່ຢາກເຮັດຫຍັງກໍບໍ່ເປັນຫຍັງດອກ. ຢາກຢູ່ແບບເປັນຂ້ອຍຂ້າມາໃຊ້ກໍບໍ່ເປັນຫຍັງດອກ. ເຈົ້າບໍ່ໄດ້ຕິດຄຸກ ແຕ່ສ່ຳເຈົ້າຕິດຄຸກຫັ້ນລະ. ໃຫ້ເຈົ້າມ່ວນໄປໂລດ. ກິນເບຍໄປໂລດ ກິນຢາເສບຕິດໄປໂລດ ຂາຍໂຕໄປໂລດ ເປັນທາດເຂົາໄປໂລດ. ຊັບສົມບັດເຈົ້າເຂົາຂົນໄປຕໍ່ໜ້າຕໍ່ຕາ ໃຫ້ເຈົ້າເອົາໄປໂລດ. ລາວເອີຍ ເຈົ້າເອົາໄປໂລດ. ບໍ່ໄດ້ວ່າຫຍັງເດ້. ບໍ່ໄດ້ວ່າຫຍັງ. ນີ້ແຫຼະ ໃຫ້ຫວຽດມັນມາ ໃຫ້ເຈັກມັນມາ ໃຫ້ມັນຂົນເອົາໄປ ຊັບສົມບັດພວກເຈົ້ານະ. ພວກເຈົ້າບໍ່ໄດ້ທຸກດອກ. ພວກໄດ້ກິນນະ ພວກໄດ້ຢູ່ໃນເມືອງວ່າໄດ້ກິນນັ້ນ. ນີ້ແຫຼະ ໃຫ້ພວກເຈົ້າສຶກ ຄຶດດີໆ ຄຶດດີໆ ພີ່ນ້ອງ. ນີ້ແຫຼະ ນະໂຍບາຍປ່ຽນໄປ ລາວເຮົາຈຶ່ງຖືກຕັດຕອນເນາະ. ສ່ຳວ່າຖືກຂ້າຕັດຕອນແບບທຣຳຢາກເຮັດໃຫ້ເຊເລັນສກີນີ້ແຫຼະ. ແຕ່ວ່າເປັນເວນກຳຂອງລາວເຮົາເອງ. ລາວຈຳນວນຕໍ່ສູ້ນີ້ມີຫຼວງຫຼາຍພາຍມາກຕາມຊາຍແດນ ຕັດສິນໃຈໄປຢູ່ອາເມລິກາ ໜີ. ພວກໃດບໍ່ໜີກໍຖືກເຂົານຳຂ້າຕາຍຕາມຊາຍແດນຫຼາຍຄົນ. ຊະຕາກຳຄົນລາວແຫຼະນະ. ຂ້າພະເຈົ້າເປັນຄົນໜຸ່ມກຳລັງແຮງໃນຕອນນັ້ນ ອາຍຸ 27 ປີ ຢູ່ໃນດິນໄທ ລໍຖ້າຊິໄປຮ່ວມມືກູ້ຊາດ. ລູກຍັງນ້ອຍໆ ໝູ່ຂອງຂ້າພະເຈົ້າໄປ ຕັດສິນໃຈໄປ ລູກສອງຄົນໝໍນັ້ນກໍໄດ້ ບໍ່ບອກຊື່ເດີ. ຄືຊິໄປຕາຍຢູ່ຮົ່ມເກົ້າໝໍນັ້ນ ເພາະວ່າໄປສູ້ໄປຮ່ວມກັບທະຫານໄທໄປລົບ ທະຫານໄທຮຽກຮ້ອງໃຫ້ໄປລົບຊ່ວຍ ຄືຊິໄປຕາຍຢູ່ຮົ່ມເກົ້າໝໍນັ້ນ ບໍ່ເຫັນໄດ້ຍິນຊື່ເລີຍ ຫຼືບໍ່ຕາຍກໍຫາຍສາບສູນ. ສ່ວນຂ້າພະເຈົ້ານີ້ ຕຶກຕອງພິຈາລະນາວ່າມັນເປັນໄປບໍ່ໄດ້ ຖ້າຈະໄປລົບກັບຮົ່ມເກົ້າ ຕາຍໄປເຮົາໄປຕາຍໃນຊື່ຫຍັງ? ຊື່ຫຍັງ? ຝ່າຍ ກຣມນ ນີ້ກໍບອກວ່າ ເຮົາຕ້ອງການພວກກູ້ຊາດນີ້ໄປຊ່ວຍ ໄປສະໜັບສະໜູນ ເພາະວ່າພວກທ່ານເຄີຍລົບ ເຄີຍປະສົບການ. ພວກ ກຣມນ ເຂົາເຊີນ ເຂົາຂໍຮ່ວມ. ຖ້າລົບຈາກຮົ່ມເກົ້າແລ້ວ ສັນຍາວ່າຈະໃຫ້ສັນຊາດໄທ. ມີສັນຍານະ ສັນຍາປາກເປົ່ານັ້ນແຫຼະ. ຜູ້ໄດ້ກໍມີ ຜູ້ບໍ່ໄດ້ກໍມີເນາະ. ມີສັນຍາປາກເປົ່າ. ອັນນີ້ເປັນຄວາມຈິງ ໝູ່ຂ້າພະເຈົ້າໄດ້ໄປ. ນີ້ຄືມັນເກີດຂຶ້ນກັບລາວ ປະຫວັດອັນເສົ້າໆອັນນີ້ ປະຫວັດທີ່ຄົນລາວຄົນໄທບໍ່ຍອມເຂົ້າໃຈ ເພາະວ່າຜູ້ເກີດໃໝ່ບໍ່ເຫັນ ມັນຊິເຂົ້າໃຈໄດ້ຈັ່ງໃດ? ຖ້າບໍ່ມີຜູ້ມາເລົ່ານະ ຜູ້ໃຫຍ່ກໍບໍ່ກ້າອ້າປາກ ຢ້ານ. ພວກນາຍພົນນາຍພັນ ພວກເຈົ້ານາຍທີ່ໜີມານີ້ ບໍ່ກ້າອ້າປາກ ເວົ້າຄວາມຈິງກໍບໍ່ກ້າເວົ້າ ເລົ່າເລື່ອງຈິງກໍບໍ່ກ້າເລົ່າ ຢ້ານຜົນກະທົບບໍ່ໄດ້ກັບເມືອງລາວ ຢ້ານຜົນກະທົບບໍ່ໄດ້ຢ້ຽມຢາມລາວ ຖືກລາວແດງມາເປົ່າຫົວໃນອາເມລິກາ ຖືກລາວແດງນຳມາມ້າງມາເພຢູ່ໃນອາເມລິກາ ໃນການາດາມີ. ແຕ່ຂ້າພະເຈົ້າບໍ່ຍອມ ບໍ່ຍອມກົ້ມຫົວໃຫ້ພວກມັນ. ນີ້ແຫຼະເລື່ອງຈິງ.